ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ອາໂລ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕະມັງຄະລະມຸດຕະມັນຕິ. ໃຫ້ເງິນທອງຂອງໃຊ້ຫຼາກຫຼາຍຄ່າ, ທັງເສື້ອຜ້າຫຼາກສີດີປານໃດ, ທັງອາຫານຫວານຄາວທີ່ຖືກໃຈ, ແຕ່ກິນໃຊ້ພຽງວັນກໍພັນໝົດ. ສ່ວນໃຫ້ທຳລ້ຳເລີດປະເສີດຄ່າ, ສ້າງປັນຍາແກ່ນສານຕະການລົດ, ບໍ່ຮູ້ສິ້ນກິນໃຊ້ບໍ່ໄດ້ໝົດ, ທຳມະລົດແມ່ນມີນ້ອຍກໍແຊບນັ້ນ. ຂໍໂອກາດພະເຖລານຸເຖລະເພື່ອນສະຫະທຳມິກ ທີ່ຮ່ວມປະພຶດພົມມະຈັນໃນການກ່າວທຳມະ, ຂໍຄວາມສຸກສະຫວັດດີຈົ່ງມີແດ່ພໍ່ຂາວແມ່ຂາວໝົດທຸກທ່ານທຸກຄົນ. ສະຖານທີ່ນີ້ເນາະ, ຕໍ່ໄປຟັງເທດຟັງທຳ, ເອົາມືລົງໂດຍທີ່ບໍ່ນົບກໍໄດ້ເນາະ, ຟັງເທດຟັງທຳຄືເກົ່າເຮົາເນາະ. ດັ່ງທີ່ເຮົາໄດ້ໄຫວ້ພະສູດມົນ ຈະເລີນກຳມະຖານເປັນທີ່ຮຽບຮ້ອຍແລ້ວເນາະ, ກະຊິບໍ່ໄດ້ເວົ້າອ້ອມໆອີ່ຫຍັງຫຼາຍເນາະ, ເພື່ອໃຊ້ເວລາໃຫ້ມັນຄຸ້ມທີ່ສຸດ, ຈະເຂົ້າສູ່ເນື້ອຫາສາລະທຳມະໂອສົດ ທີ່ຈະເວົ້າຈະກ່າວໃນຄ່ຳຄືນນີ້ເນາະ. ເບື້ອງຕົ້ນໄດ້ຍົກພຸດທະພາສິດຂຶ້ນວ່າ ປຸບເພຈະກະຕະປຸນຍະຕາ ການໄດ້ທຳບຸນໄວ້ ເອຕະມັງຄະລະມຸດຕະມັງ ການໄດ້ທຳບຸນໄວ້ໃນປາງກ່ອນເປັນມຸງຄຸນ ມຸງຄຸນຊີວິດເນາະ. ການທຳບຸນໄວ້ໃນປາງກ່ອນນີ້ເປັນເຫດເປັນປັດໄຈໃຫ້ບຸກຄົນຜູ້ໄດ້ເຮັດບຸນໄວ້ ໄດ້ພົບພໍ້ແຕ່ຄວາມຈະເລີນ, ຄວາມສຸກ, ຄວາມສີວິໄລ, ຄວາມບໍ່ອັດຕະຂັດໃນຊີວິດ. ບຸນໃນປາງກ່ອນ ກໍໝາຍຄວາມວ່າເຮົາໄດ້ເຮັດໄວ້ໃນຫຼາຍໆຊາດທີ່ຜ່ານມາ. ບຸນມັນສົ່ງຜົນໃຫ້ເຮົາມາໄດ້ເກີດໃນພົບພູມທີ່ດີ. ເຫດປັດໄຈໜຶ່ງກະ ເຮົາໄດ້ສ້າງຄຸນງາມຄວາມດີ, ສ້າງປະໂຫຍດໄວ້ໃນອະດີດຫັ້ນແຫຼະ, ຈັ່ງໄດ້ເຮັດໃຫ້ເຮົາໄດ້ພົບພໍ້ພະພຸດທະສາສະໜາ. ບາງທ່ານບາງຄົນກະໄດ້ຮັບຄວາມສຸກສະບາຍ, ເກີດໃນມັດຊິມະປະເທດ, ລ່ຳລວຍ, ບໍ່ທຸກບໍ່ຍາກ, ຄຳວ່າບໍ່ມີ ບໍ່ເຄີຍໄດ້ຍິນເລີຍ. ສຸກສະບາຍປານນັ້ນເນາະ, ກໍເນື່ອງດ້ວຍວ່າໄດ້ເຮັດບຸນໄວ້ໃນປາງກ່ອນ. ອັນນີ້ບຸນໄລຍະໄກ, ເວົ້າເຖິງຊາດອື່ນ, ໄລຍະໃກ້ໆກໍສົ່ງຜົນຄືກັນ. ໄລຍະໃກ້ໆສົ່ງຜົນ ເຊັ່ນວ່າເຮົາເຮັດໄຮ່ເຮັດນາ, ຄ້າຂາຍ, ທຳມາຫາກິນ, ເຮັດທຸລະກິດ, ສ້າງຄຸນງາມຄວາມດີຕັ້ງແຕ່ນ້ອຍໆພຸ້ນນະ, ໃຫຍ່ມາກາງຄົນ ຫຼືວ່າໄວຊະລາ, ບຸນກໍຈະອຳນວຍຜົນໃຫ້ບຸກຄົນນັ້ນຢູ່ດີມີສຸກ, ລູກຫຼານຟັງຄວາມ, ຜົວເມຍບໍ່ນອກໃຈ, ລູກຫຼານຟັງຄວາມ, ໄທບ້ານໃຫ້ຄວາມເຄົາລົບຍຳເກງ, ນັບໜ້າຖືຕາ, ມີຢູ່ມີກິນ. ອັນນີ້ກໍບຸນປະການໜຶ່ງເດ້ ທີ່ມັນສົ່ງໃຫ້ບຸກຄົນມີສຸຂະພາບແຂງແຮງ. ສະນັ້ນແລ້ວ ປາລົບເລື່ອງບຸນມື້ນີ້ເນາະ, ກະຊິເວົ້າບຸກຄົນຕົວຢ່າງໃນການສ້າງຄຸນງາມຄວາມດີ ມາເວົ້າມາລາວ ມາເວົ້າມາກ່າວສູ່ເຮົາທ່ານທັງຫຼາຍຟັງ ເພື່ອຈະໄດ້ເກີດສັນທະ ເພື່ອຈະເກີດວິລິຍະ ເພື່ອຈະເກີດອຸດສາຫະ ມີຈິດສັດທາໃນການສ້າງຄຸນງາມຄວາມດີຕໍ່ໆໄປ. ກໍຈະໄດ້ຂໍຍົກອະສີຕິມະຫາສາວົກຜູ້ໃຫຍ່ ອະສີຕິ 80 ເນາະ, ໜຶ່ງໃນ 80 ຈະຍົກມາອົງໜຶ່ງເລົ່າສູ່ຟັງວ່າເພິ່ນໄດ້ສ້າງຄຸນງາມຄວາມດີແນວໃດ, ເພິ່ນເຮັດມາແລ້ວຄວາມສຸກເກີດຂຶ້ນແນວໃດ. ຟັງກັນຕໍ່ໄປເນາະ. ອະສີຕິອົງນີ້ຊື່ວ່າພະອະນຸລຸດທະ ເຄີຍໄດ້ຍິນເນາະ ພະອະນຸລຸດທະນີ້ ພະດັງເດ້ ອະນຸລຸດທະນີ້ ເພິ່ນເປັນເອຕະທັກຄະ ເລີດກວ່າພິກຂຸທັງຫຼາຍ ໃນດ້ານຜູ້ມີຈັກຂຸທິບ ຫຼືວ່າຕາທິບເນາະ ເພິ່ນມີຕາທິບ ສາມາດເບິ່ງໂລກກະທາດໄດ້ນີ້ ເບິ່ງໂລກນີ້ໄດ້ເບິດໃນວິນາທີດຽວ. ໜ່ວຍໂລກນີ້ຄ້າຍໆກັບໝາກຂາມປ້ອມຢູ່ໃນມືນະ ເພິ່ນສາມາດເບິ່ງໄດ້ທຸກຊອກທຸກມຸມ ຕາທິບຂອງເພິ່ນເນາະ. ເພິ່ນນີ້ເກີດຢູ່ໃນຕະກູນສາກະຍະ ຢູ່ໃນເມືອງກະບິນລະພັດ. ຜູ້ໃດແດ່ເຄີຍໄປປະເທດອິນເດຍ? ທູນີເຄີຍໄປຈັກເທື່ອ? ສອງເທື່ອເນາະ. ເມືອງກະບິນລະພັດຢູ່ປະເທດໃດ? ປະເທດເນປານ ສະແດງວ່າເຄີຍໄປແລ້ວນີ້. ຜູ້ເຄີຍໄປຈະຮູ້ວ່າກະບິນລະພັດນີ້ຢູ່ປະເທດເນປານ ບໍ່ແມ່ນຢູ່ປະເທດອິນເດຍເນາະ. ເພິ່ນນີ້ເກີດຢູ່ໃນຕະກູນຜູ້ສູງສັກເດ້ ເປັນລູກຊາຍຂອງພະເຈົ້າອະມິໂຕທະນະ ເຊິ່ງເປັນນ້ອງຊາຍຂອງພະເຈົ້າສຸດໂທທະນະ. ເພິ່ນນີ້ເປັນຍາດກັນກັບພະສຳມາສຳພຸດທະເຈົ້າເຮົາ. ເພິ່ນນີ້ມີເຄືອຍາດເປັນຫຍັງກັບພະສຳມາສຳພຸດທະເຈົ້າເຮົານີ້? ຜູ້ໃດນຶກໄດ້ແດ່? ເປັນລູກຊາຍຂອງນ້ອງພໍ່. ພະສຳມາສຳພຸດທະເຈົ້າຊິເອີ້ນເພິ່ນວ່າແນວໃດ? ຜູ້ໃດພໍຊິນຶກເຄືອຍາດອອກ? ນ້ອງພໍ່ນີ້ເປັນອາວເນາະ. ເປັນອາວ ເປັນອາວຂອງພະສຳມາສຳພຸດທະເຈົ້ານະ. ຖ້າແມ່ນຜູ້ຍິງ ເປັນອາເນາະ. ແມ່ນເປັນອາ ເປັນອາວ ເປັນອາວຂອງພະສຳມາສຳພຸດທະເຈົ້າ. ເພິ່ນນີ້ມີອ້າຍນ້ອງຢູ່ສາມຄົນ. ມີອ້າຍຊື່ວ່າເຈົ້າມະຫານາມະ ໂຕເພິ່ນເອງຄືອະນຸລຸດທະ ແລ້ວກໍມີນ້ອງສາວຜູ້ໜຶ່ງຊື່ວ່າໂລຫິນີ. ສາມອ້າຍນ້ອງນີ້ເກີດໃນຕະກູນທີ່ຖືວ່າລ່ຳລວຍ ເປັນຕະກູນກະສັດ. ເຈົ້າອະນຸລຸດທະນີ້ສະໄໝໄວເດັກ ສະໄໝຍັງນ້ອຍນີ້ ໄປຫຼິ້ນກັບໝູ່ຕາມພາສາເດັກນ້ອຍນະ ຫຼິ້ນພະນັນກັນ. ຖ້າແມ່ນຜູ້ໃດແພ້ໃນການໂຍນໝາກບີ ໂຍນໝາກກະຫຼຸບ ເພິ່ນວ່າ ຜູ້ໃດແພ້ນີ້ຕ້ອງເສຍຂະໜົມໃຫ້ໝູ່ກິນ ພະນັນກັນແນວນັ້ນນະ. ເຈົ້າອະນຸລຸດທະນີ້ຫຼິ້ນໄປຫຼິ້ນມາແລ້ວແພ້ໝູ່ນະ ບໍ່ຊະນະໝູ່ນະ ເສຍໃຫ້ໝູ່ ເສຍໃຫ້ໝູ່ ແລ້ວກະໄດ້ເອົາຂະໜົມໃຫ້ໝູ່ກິນໄດ້ບາດນີ້ ຕາມພາສາເດັກນ້ອຍເນາະ. ເສຍໄປເສຍໄປສອງເທື່ອສາມເທື່ອແຫຼະ ເບິດຂະໜົມເບິດບາດນີ້ ຂະໜົມເບິດແລ້ວສົ່ງຄົນໃຊ້ນະ ສົ່ງອຳມາດໄປຂໍນຳສົມເດັດແມ່. ແມ່ກໍວ່າ ຂະໜົມມັນເບິດແລ້ວລູກ ບໍ່ມີ. ດ້ວຍຄວາມທີ່ເພິ່ນເຮັດບຸນມາດີຫັ້ນນະ ຄຳວ່າບໍ່ມີບໍ່ເຄີຍໄດ້ຍິນເດ້ ເປັນກະສັດຜູ້ສຸຂຸມມາລະຊາດ ກໍເລີຍເຂົ້າໃຈວ່າຂະໜົມບໍ່ມີ ກໍເລີຍບອກອຳມາດວ່າ ຂະໜົມບໍ່ມີກໍເອົາມາ. ບໍ່ເຄີຍໄດ້ຍິນຄຳວ່າບໍ່ມີເດ້ ຄົນຜູ້ມີບຸນເປັນຈັ່ງຊີ້ ເອົາມາ ຂະໜົມບໍ່ມີ. ແມ່ກໍເລີຍບອກວ່າ ເອີຍ ລູກເຮົານີ້ຄືຊິບໍ່ໄດ້ຍິນຄຳວ່າບໍ່ມີເນາະ ກໍເລີຍເອົາຖາດເປົ່າຫັ້ນ ງອມຖາດເປົ່າແລ້ວໃຫ້ຄົນໃຊ້ເອົາໄປສົ່ງໃຫ້. ພໍຄົນໃຊ້ເອົາໄປສົ່ງໃຫ້ ກໍໄດ້ໝູ່ທີ່ຊະນະ ກໍເລີຍເປີດຂະໜົມນັ້ນກິນ. ເປີດມາມັນກໍມີຂະໜົມເນາະ ເທວະດາເອົາຂະໜົມໃສ່. ກໍເລີຍ ລັກສະນະຂອງຜູ້ມີບຸນເນາະ ຖ້າແມ່ນວ່າຖາດນັ້ນເທວະດານີ້ບໍ່ເອົາຂະໜົມໃສ່ນີ້ ເພິ່ນກ່າວໄວ້ວ່າເທວະດານີ້ຊິຫົວແຕກເຈັດສ່ຽງພຸ້ນເດ້ ຫັ້ນນະ ຖ້າບໍ່ເອົາຂະໜົມທິບມາໃສ່ນະ. ກິນໄປກິນມາແຫຼະ ເພິ່ນກໍໄປກິນນຳເຂົາບາດນີ້ ປາກົດວ່າຂະໜົມທີ່ເຄີຍກິນມາຕັ້ງແຕ່ດົນໆນັ້ນນະ ບໍ່ແຊບປານໃດ. ປາກົດວ່າໄດ້ກິນຂະໜົມບໍ່ມີນີ້ແຊບແທ້ໆ ຫັ້ນນະ. ເສັ້ນຮັບລົດນີ້ 7000 ເສັ້ນ 70000 ເສັ້ນ ແລ່ນທົ່ວຂຶ້ນສະໝອງເລີຍນະ. ໂອ້ ກັບເມືອເຮືອນນີ້ ຕໍ່ໄປນີ້ໄປເຮົານີ້ຊິບໍ່ກິນຂະໜົມຢ່າງອື່ນ ຊິກິນແຕ່ຂະໜົມບໍ່ມີນີ້ລະ. ພຸ້ນ ເບິ່ງດູຄວາມລະອຽດຂອງບຸນມັນສົ່ງຜົນນະ. ຄຳວ່າບໍ່ມີຢ່າໄດ້ມີນະ ບໍ່ເຄີຍໄດ້ຍິນເລີຍ ຄຳວ່າບໍ່ມີນີ້. ເຈົ້າອະນຸລຸດທະກຸມານນີ້ ພໍຫຼິ້ນກັບໝູ່ໃຫຍ່ໄປໃຫຍ່ມາແຫຼະ ໃຊ້ຊີວິດກະດົນເຖິງລະ. ພະສຳມາສຳພຸດທະເຈົ້າຕອນນັ້ນອອກບວດແລ້ວ ປະກາດສາສະໜາຢູ່ທີ່ເມືອງລາຊະຄຶ ເມືອງສາວັດຖີ ເມືອງໄວສາລີ ຈົນໄດ້ກັບມາກຸງກະບິນລະພັດ ປະເທດເນປານປັດຈຸບັນນີ້ອີກເທື່ອໜຶ່ງ. ພໍກັບມາແລ້ວນີ້ ກຽດຕິສັກຂອງພະສຳພຸດທະເຈົ້ານີ້ແຜ່ຂະຫຍາຍແລ້ວ. ພວກຕະກູນກະສັດນະ ໃຜກະທະຍອຍອອກບວດຫຼາຍຄົນ ຜູ້ສັດທາແດ່ ຜູ້ບໍ່ສັດທາແດ່ກໍອອກບວດ. ໃນຄອບຄົວຂອງພະເຈົ້າອະມິໂຕທະນະນີ້ ສາມອ້າຍນ້ອງນີ້ກໍເລີຍລົມກັນວ່າ ຕະກູນສາກະຍະນີ້ຫຼາຍຄົນກໍອອກບວດແລ້ວ ແຕ່ວ່າໃນຄອບຄົວເຮົານີ້ນະ ຍັງບໍ່ມີໃຜບໍ່ທັນອອກບວດ. ເຮົານີ້ຄັນແມ່ນຊິບໍ່ອອກບວດຈັກຄົນເລີຍນີ້ ກໍຊິບໍ່ຄື ຕ້ອງປັນກັນອອກບວດແດ່. ອ້າຍກັບນ້ອງເດ້ ນາມະກັບອະນຸລຸດທະລົມກັນ. ນ້ອງກໍເລີຍວ່າ ເອົ້າ ຂ້ອຍນີ້ລະອຽດລະອ່ອນ ຊີວິດເກີດມາກໍສະບາຍ ສຸກສະບາຍນະ ບໍ່ຢາກບວດ. ການບວດເປັນແນວໃດ? ການບວດນີ້ຕ້ອງແຖຜົມ ນອນນຸ່ງຜ້າຍ້ອມດ້ວຍນ້ຳຝາດ ນອນຫວາຍ ນອນປ່າ ນອນດົງ ນອນຜີປ່າຊ້າ ນອນເຮືອນວ່າງ ໄປຈັ່ງຊັ້ນແລ້ວ ກິນເຂົ້າສອງຄາບ ຫຼືວ່າຄາບດຽວ. ອ້າຍນີ້ເວົ້າສູ່ນ້ອງຟັງເດ້. ນ້ອງນີ້ ໂອ້ ບໍ່ເອົາແລ້ວວ່າ ນອນຢູ່ໃນວັງກະບິນລະພັດນີ້ສະບາຍ ມີສະໜົມກົມມະວັງຄອຍອຸປະຖຳປະຖາກ. ເອົາ ຄັນແມ່ນເຈົ້າບໍ່ບວດນີ້ ເຈົ້າຮຽນວິທີຄອງບ້ານຄອງເມືອງເດີ ຄອງເຮືອນຄອງຊານເດີ. ເຮັດແນວໃດວະ? ຫ້ວຍ ຮຽນວິທີເຮັດນາແຫຼະເວົ້າ. ອ້າຍກໍຊິສອນວິທີເຮັດນາໃຫ້. ເຮັດນານີ້ເຮັດແນວໃດ? ຫ້ວຍ ໄຖຫຸດຕັ້ງແຕ່ເດືອນ 6 ພຸ້ນແຫຼະ ເດືອນ 7 ມາກໍຫວ່ານກ້າ ເດືອນ 8 ກໍດຳ ເດືອນ 9 ເດືອນ 10 ກໍກຽມປ່ອຍນ້ຳອອກ ເດືອນ 11 ກ່ຽວ. ກໍເວົ້າພັນລະນາເລື່ອງວິທີເຮັດນາເນາະ ໃຜເຄີຍເຮັດນາຊິເຂົ້າໃຈດອກ. ເຮັດນາແລ້ວກໍປູກຜັກຕໍ່ແລ້ວບາດ ບໍ່ໄດ້ຢຸດບໍ່ໄດ້ຢ່ອນ. ຮອດເດືອນ 6 ອີກເທື່ອໜຶ່ງກໍເຮັດຕໍ່ຄືເກົ່າ. ໂອ້ ຜູ້ນ້ອງຊາຍໄດ້ຟັງ ມັນບໍ່ເປັນຕາເຮັດເດີ ບໍ່ໄດ້ເຊົາຈັກເທື່ອນະ. ກໍເລີຍວ່າ ເຊົາ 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 ພໍ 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 ຄັນຊັ້ນເຈົ້າຢູ່ ຂ້ອຍຊິບວດຊະ. ເອົາ ປ່ຽນກັນຊະ ເຈົ້າໄປບວດ ຂ້ອຍຊິຢູ່. ກໍເລີຍໃຫ້ອ້າຍຢູ່ ໃຫ້ເຈົ້ານາມະນີ້ຢູ່ຄອງບ້ານຄອງເຮືອນ ອະນຸລຸດທະນີ້ໄປບວດ. ກ່ອນທີ່ຈະບວດນີ້ ເພິ່ນນີ້ໄດ້ລົມກັນນະ ເວົ້າຍ້ອນຫຼັງອີກເທື່ອໜຶ່ງນະ. ເພິ່ນກັບໝູ່ສາມຄົນເນາະ ພັດທິຍະ ອະນຸລຸດທະ ກັບກິມພິລະ ສາມຄົນນີ້ຕັ້ງວົງສົນທະນາກັນວ່າ ເຂົ້ານີ້ນະ ເຂົ້າສວຍເຂົ້າເຈົ້ານີ້ ມັນເກີດຢູ່ໃສຫັ້ນນະ. ກິມພິລະກໍເລີຍວ່າ ເຂົ້ານີ້ມັນເກີດໃນເລົ້າພຸ້ນນະ. ບໍ່ເຄີຍເຫັນເດ້ ບໍ່ເຄີຍເຮັດນານະ ດ້ວຍຄວາມທີ່ຢູ່ສຸກສະບາຍຊີວິດ. ກິມພິລະນີ້ເວົ້າວ່າ ເຂົ້ານີ້ມັນເກີດໃນເລົ້າ. ພັດທິຍະນີ້ກໍເລີຍຖຽງວ່າ ບໍ່ແມ່ນ ເຂົ້ານະມັນເກີດໃນໝໍ້ ບໍ່ໄດ້ຢູ່ໃນເລົ້ານະ ວ່າ ເຄີຍເຫັນຕັ້ງແຕ່ມັນຢູ່ໃນໝໍ້ເດ້ ເຂົ້ານະ. ຊີວິດລູກຄົນໜູໄດ໋ນີ້ໄດ໋. ໂອ້ ສອງຄົນນີ້ເວົ້າບໍ່ຖືກແລ້ວ. ອະນຸລຸດທະວ່າ ຊຸມເຈົ້າເຊົາ ເຊົາ ເຊົາ ເວົ້າບໍ່ຖືກ. ເຂົ້ານີ້ມັນເກີດໃນຖາດນີ້ ມັນເກີດຢູ່ໃນຖ້ວຍນີ້ນະ ມັນເກີດໃນເລົ້າໃນໝໍ້ແນວໃດ? ຂ້ອຍເຫັນຕັ້ງແຕ່ມັນຢູ່ໃນຖ້ວຍນີ້ມາແຕ່ໃດກໍໄດ້. ໂອ້ຍເນາະ ຊີວິດລະອຽດລະອໍເນາະ ລູກຄຸນໜູ ບໍ່ເຄີຍທຸກເຄີຍຍາກເລີຍ ຊິອອກບວດໄດ້ແນວໃດນະ. ສະຫຼຸບແລ້ວເວົ້າໄປເວົ້າມາ ເພິ່ນຂີ້ຄ້ານເຮັດນາເນາະ ກໍເລີຍອອກບວດຊະ ໃຫ້ອ້າຍຢູ່. ພໍອອກບວດແລ້ວນີ້ ເພິ່ນກໍໄດ້ບັນລຸໃນວິຊາສາມເດ້ ຈົນວ່າໄດ້ດວງຕາເຫັນທຳ ບັນລຸເປັນພະອໍລະຫັນ ແລ້ວກໍມີຄຸນວິເສດ ມີຕາທິບເດ້ ພະອະນຸລຸດທະນີ້ ສາມາດເບິ່ງໂລກະທາດໄດ້ນີ້ ຕັ້ງໝື່ນຈັກກະວານພຸ້ນເດ້. ກ່ອນທີ່ພະສຳມາສຳພຸດທະເຈົ້າປະລິນິບພານນີ້ ພະສົງສາວົກກໍໄດ້ຖາມເພິ່ນໄດ້ວ່າ ພະສຳມາສຳພຸດທະເຈົ້ານີ້ປະລິນິບພານແລ້ວບໍ່? ປະລິນິບພານແລ້ວຫຼືຍັງ? ເພາະວ່າຄົນທີ່ບໍ່ມີຕາທິບນີ້ບໍ່ຮູ້ດອກວ່າພະສຳມາສຳພຸດທະເຈົ້າປະລິນິບພານ. ເພາະວ່າພະພຸດທະອົງນີ້ນອນບັນທົມຢູ່ ຈັກຕາຍຫຼືຍັງນະ ເວົ້າພາສາບ້ານເຮົານະ. ຕ້ອງຄົນມີຕາທິບເທົ່ານັ້ນໄດ້ຊິຮູ້ໄດ້ນະ. ເພິ່ນກໍເລີຍເຂົ້າຍານເບິ່ງ ກໍເລີຍວ່າ ກໍເລີຍຮູ້ໄດ້ວ່າພະສຳມາສຳພຸດທະເຈົ້າປະລິນິບພານແລ້ວນະ. ພະສາວົກຈັ່ງທຳການເກັບມ້ຽນພະບໍລົມມະສົບຂອງພະສຳມາສຳພຸດທະເຈົ້າເຮົານີ້ນະ ກໍອາໄສພະອະນຸລຸດທະນີ້ແຫຼະ ທີ່ມີຕາທິບ. ພະພຸດທະເຈົ້າກໍເລີຍ ກ່ອນປະລິນິບພານໄດ້ແຕ່ງຕັ້ງເພິ່ນເອຕະທັກຄະຜູ້ເລີດກວ່າພິກຂຸທັງຫຼາຍ ໃນດ້ານຜູ້ມີຈັກຂຸທິບ ຫຼືວ່າຕາທິບ. ນີ້ກໍເປັນເລື່ອງຂອງບຸກຄົນຜູ້ສຳຄັນໜຶ່ງໃນສາສະໜາເຮົາເດ້. ຈົບປະຫວັດເພິ່ນເນາະ ຈົບປະຫວັດອະນຸລຸດທະ. ກໍຢາກຈະຖາມວ່າ ພະອະນຸລຸດທະນີ້ໄດ້ຕາທິບນີ້ຍ້ອນຫຍັງ? ມີແດ່ ຜູ້ໃດແດ່ຮູ້ວ່າເພິ່ນເຮັດບຸນແນວໃດຈັ່ງໄດ້ຕາທິບເນາະ? ຈື່ບໍ່ໄດ້ແລ້ວ ຕ້ອງຟັງໃໝ່ແລ້ວເນຍ ຕ້ອງຟັງໃໝ່ແລ້ວ. ດີເດ້ ຍັງຈຳໄດ້ຄ່າວໆນີ້ເນາະ. ອາດຈະເລົ່າສູ່ຟັງເລີຍ. ອະນຸລຸດທະນີ້ຍ້ອນອະດີດຂອງເພິ່ນນະ ໃນສະໄໝພະພຸດທະເຈົ້າພະນາມວ່າປະທຸມມຸດຕະລະນີ້ ໄປເຫັນພະສຳມາສຳພຸດທະເຈົ້າ ປະທຸມມຸດຕະລະນີ້ແຕ່ງຕັ້ງອັກຄະສາວົກຜູ້ເລີດກວ່າໝູ່ດ້ວຍດ້ານຕາທິບ. ເຫັນແລ້ວນີ້ມີຄວາມພໍໃຈ ດີອົກດີໃຈ ມີຄວາມປາດຖະໜາ ຢາກຈະເປັນພະອັກຄະສາວົກອົງນັ້ນຂອງພະສຳມາສຳພຸດທະເຈົ້າອົງຕໍ່ໆໄປ. ເມື່ອມີຄວາມພໍໃຈນະ ກໍເລີຍເຮັດບຸນ 7 ມື້ ນິມົນພະສຳມາສຳພຸດທະເຈົ້າພ້ອມດ້ວຍສົງສາວົກ 7 ມື້ ລາວເຮັດບຸນ ແລ້ວກໍຕັ້ງຄວາມປາດຖະໜາວ່າ ຂ້ານ້ອຍຢາກເປັນພະອັກຄະສາວົກຜູ້ເລີດດ້ວຍຕາທິບຂອງພະສຳມາສຳພຸດທະເຈົ້າອົງຕໍ່ໆໄປ. ພະສຳມາສຳພຸດທະເຈົ້າປະທຸມມຸດຕະລະນີ້ກໍເລີຍສ່ອງຍານເບິ່ງວ່າ ໃນອະນາຄົດຕະການນີ້ ອຸບາສົກຜູ້ນີ້ນະ ພໍ່ຜູ້ນີ້ນະ ຈະໄດ້ເປັນເອຕະທັກຄະຜູ້ເລີດໃນດ້ານຕາທິບ ເປັນອັກຄະສາວົກຂອງພະສຳມາສຳພຸດທະເຈົ້າ ພະນາມວ່າໂຄດົມ ອົງປັດຈຸບັນເຮົານີ້ແຫຼະ. ກໍເລີຍໃຫ້ພະຍາກອນ. ຕັ້ງແຕ່ລາວໄດ້ຮັບພະຍາກອນນີ້ ກໍດີອົກດີໃຈ ກໍເຮັດບຸນເລື້ອຍໄປ. ລາວກໍເຮັດບຸນໃນສາສະໜານະ ແລະລາວກໍ ພະສຳມາສຳພຸດທະເຈົ້າປະທຸມມຸດຕະລະນີ້ ປະລິນິບພານກ່ອນເພິ່ນນີ້ ເຂົາກໍເລີຍສ້າງເຈດີ ສ້າງເຈດີແບບນີ້ແຫຼະ ແບບເຮົານີ້ແຫຼະ ແລ້ວລາວກໍໄປບູຊາເຈດີນັ້ນນະ ລາວກໍເຮັດໂຄມໄຟເດ້ ໄຕ້ທຽນນັ້ນນະ ໄຕ້ທຽນກໍໄປບູຊາເຈດີ ໄຫວ້ສູດມົນ ແລ້ວກໍໄຫວ້ບູຊາເຈດີ ເຮັດຈັ່ງຊີ້ຈົນຊີວິດລາວເບິດອາຍຸໄຂ. ລາວກໍໄປເກີດໃນເທິງສະຫວັນ ທ່ອງທ່ຽວໃນສະຫວັນ ມະນຸດສະຫວັນ ມະນຸດສະຫວັນ ແລ້ວຈັ່ງໄດ້ມາເກີດໃນເມືອງກະບິນລະພັດນີ້ ເກີດໃນຕະກູນສາກະຍະນີ້ ຈຶ່ງໄດ້ມາເປັນອາຂອງພະສຳມາສຳພຸດທະເຈົ້າເຮົາ ຈຶ່ງໄດ້ເຫຼື້ອມໃສໄດ້ອອກບວດ ນີ້ໄດ້ບຸນເພິ່ນເຮັດດ້ວຍຕາທິບນີ້ເດ້ ຈັ່ງໄດ້ຕາທິບນີ້. ສະນັ້ນເນາະ ຄັນເຮົາຢາກໄດ້ຕາທິບ ບູຊາເຈດີແຫຼະ ອັນທີ່ເຮົາມາບູຊາມານີ້ກໍຄົງຈະໄດ້ແຫຼະເນາະ ຕາທິບຫັ້ນນະ ໃນອະນາຄົດຕະການຫັ້ນນະ. ເຮົາເຄີຍບູຊາຫຼາຍເທື່ອແລ້ວ ບໍ່ວ່າແຕ່ໃນວັນນະດີເນາະ ທາດຫຼົງທາດຫຼວງເຮົາກໍບູຊາໄປແລ້ວ. ອັນນີ້ກໍຄືເພິ່ນເຄີຍເຮັດບຸນກ່ອນ ບຸນໄວ້ໃນປາງກ່ອນໄດ້ເດ້ ໄດ້ບູຊາເຈດີນີ້ລະ ບູຊາເຈດີຂອງພະສຳມາສຳພຸດທະເຈົ້າ ພະນາມວ່າປະທຸມມຸດຕະລະ. ຖາມວ່າເພິ່ນນີ້ເກີດຂຶ້ນມານີ້ ອະນຸລຸດທະນີ້ ບໍ່ເຄີຍໄດ້ຟັງບົດວ່າບໍ່ມີເລີຍນີ້ ຍ້ອນວ່າເຮັດບຸນຫຍັງ? ຍ້ອນວ່າເຮັດບຸນຫຍັງມາ ເກີດຂຶ້ນມາຈັ່ງມາໄດ້ ບໍ່ເຄີຍໄດ້ຍິນຄຳວ່າບໍ່ມີເລີຍເດ້. ຖ້ວຍບໍ່ມີ ບ່ວງບໍ່ມີ ລົດບໍ່ມີ ເສື້ອຜ້າງາມໆບໍ່ມີ ບໍ່ເຄີຍໄດ້ຍິນເລີຍ. ອະນຸລຸດທະຕ້ອງການຫຍັງ ຕ້ອງໄດ້ອັນນັ້ນຫັ້ນນະ ມີເບິດທຸກຢ່າງຫັ້ນນະ. ຊີວິດແບບນີ້ຕ້ອງການບໍ່? ເຮົາທັງຫຼາຍນີ້ນະ ແຕ່ເຮົານີ້ຖາມຫາຫຍັງກໍບໍ່ມີເນາະ ເຂົ້າຂາດແລງແກງຂາດໝໍ້ເນາະ ທຸກຍາກປາກໝອງ ຫົວຫຍອງທ້ອງປຸ້ງ ຖາມຫາຫຍັງກໍບໍ່ມີເນາະ. ເຮົາຈະຂໍເລົ່າສູ່ຟັງວ່າ ອະດີດຂອງເພິ່ນໄດ້ເຮັດບຸນຫຍັງມາເນາະ. ພະອະນຸລຸດທະຈັ່ງບໍ່ເຄີຍໄດ້ຍິນຄຳວ່າບໍ່ມີເລີຍ. ຍ້ອນໃນອະດີດຂອງເພິ່ນນະ ໄດ້ເກີດໄປເປັນຄົນຮັບໃຊ້ຂອງເສດຖີຊື່ວ່າສຸມມະນະ. ສຸມມະນະເສດຖີນີ້ເພິ່ນເປັນທາດເຂົາເດ້. ເສດຖີນີ້ກໍບໍ່ໄດ້ເຮັດຫຍັງດອກ ກໍໃຊ້ເພິ່ນນີ້ໄປຫາເຟືອງຫາຟືນ ມາຕົ້ມມາຫຸງ. ບັງເອີນວ່າມື້ນັ້ນນະ ພະປັດເຈກະພຸດທະເຈົ້າ ພະນາມວ່າອຸປະລິດທະ ເຂົ້ານິໂລດສະມາບັດ 7 ມື້. ອອກຈາກນິໂລດແລ້ວກະພິຈາລະນາເບິ່ງວ່າຊິໄປໂຜດຄົນທຸກຄົນຍາກ ຜູ້ໃດເນາະໃນເມືອງນີ້ທຸກຍາກທີ່ສຸດ ຈະໄປໂຜດໄປຜາຍ. ສ່ອງຍານເບິ່ງນີ້ໄປເຫັນອັນອະນາພາລະນີ້ ເປັນຄົນຮັບໃຊ້ຂອງສຸມມະນະເສດຖີນີ້ທຸກຍາກທີ່ສຸດ. ເພິ່ນກໍເລີຍໄປໂຜດ ໄປບິນທະບາດ. ພໍໄປແລ້ວນີ້ ເພິ່ນນີ້ເຫັນພະປັດເຈກະພຸດທະເຈົ້າ ກໍເລີຍໄປຖາມເພິ່ນວ່າ ພະຄຸນເຈົ້ານີ້ໄດ້ບິນທະບາດແລ້ວບໍ່ນະ? ໄປສ່ອງເບິ່ງບາດເພິ່ນນະ. ປາກົດວ່າພະເຖລະນີ້ຍັງບໍ່ທັນໄດ້ບິນທະບາດ. ເພິ່ນນີ້ກໍເກີດຄວາມສັດທາຂຶ້ນມາແລ້ວ ພິຈາລະນາເບິ່ງວ່າໃນສະໄໝທີ່ເຮົາມີຂອງທານນະ ວັດຖຸທານນະ ແຕ່ວ່າບໍ່ມີຜູ້ຮັບທານ. ບາດມີຜູ້ຮັບທານ ແຕ່ວ່າຂອງທານເຮົາບໍ່ມີ. ເວົ້າສວນໄປສວນມາບໍ່ນີ້? ບາດມີຜູ້ຮັບທານ ຂອງບໍ່ມີ. ບາດມີຂອງບໍ່ມີຜູ້ຮັບ ບາດນີ້ຕາຍໂລດບາດ ຄືຂັດສົນແທ້ຊີວິດນະ. ເອົ້າ ບາດນີ້ດີໃຈແລ້ວ ຂອງທານເຮົາກໍມີ ຜູ້ຮັບກໍມີ ບາດນີ້ ໝາຍຄວາມວ່າປະຕິຄາຫົກກັບທາຍົກ ມີທັງສອງຝ່າຍ. ບາດນີ້ ນິມົນຂ້ານ້ອຍ ນິມົນ ນິມົນຖ້າ ຂ້ານ້ອຍຊິເມືອເອົາເຂົ້າມາໃສ່ບາດ. ກໍເລີຍດີອົກດີໃຈແລ່ນເມືອຫາເມຍຜູ້ຫຸງເຂົ້າຢູ່ເຮືອນ. ເມຍກໍແຕ່ງຄົວ ກໍເລີຍເອົາເຂົ້າໃຫ້ໄປໃສ່ບາດພະປັດເຈກະພຸດທະເຈົ້າ. ກໍເລີຍຕັ້ງຄວາມປາດຖະໜາໄວ້ເດ້ ສາທຸ ດ້ວຍບຸນກຸສົນທີ່ຂ້າພະເຈົ້າໃສ່ບາດຄັ້ງນີ້ນະ ຂໍຈົ່ງໃຫ້ຂ້າພະເຈົ້າເກີດໃນພົບໜຶ່ງຊາດໃດ ໃນອະນາຄົດຕະການ ຢ່າໄດ້ຟັງຄຳວ່າບໍ່ມີ. ຄວາມທຸກຍາກເຂັນໃຈຢ່າໄດ້ມີເນາະ. ຂ້ານ້ອຍນີ້ໃຊ້ຊີວິດຝືດເຄືອງຫຼາຍ ເປັນຂ້າທາດເຂົານີ້ ຍູ້ເຟືອງຍູ້ຫຍ້ານີ້ ມັນທຸກມັນຍາກແທ້. ສາທຸ ຄຳວ່າບໍ່ມີຢ່າໄດ້ມີແກ່ຂ້ານ້ອຍເດີ ມັນທຸກມັນຍາກແທ້ໆ. ຖາມຫາຫຍັງກໍໃຫ້ມັນມີ ເກີດພົບໜຶ່ງຊາດໜ້ານະ. ພະປັດເຈກະພຸດທະເຈົ້າກໍເລີຍສ່ອງຍານເບິ່ງວ່າ ໂອ້ ຜູ້ນີ້ຈະໄດ້ສົມຄວາມປາດຖະໜາຢູ່ ກໍເລີຍໃຫ້ພອນ ເອວັງໂຫຕຸ ເອວັງໂຫຕຸ. ຂໍຄວາມປາດຖະໜາຂອງເຈົ້າຈົ່ງສຳເລັດເດີ. ສາທຸ. ເພິ່ນກໍຍົກມືສາທຸ ພະເຖລະເພິ່ນກໍໃຫ້ພອນ ກໍກັບເມືອພູເຂົາຄັນທະມາດ ກໍໄປແບ່ງອາຫານກັນສັນເນາະ. ໂອ້ ເທວະດາເຫັນອະນາພາລະນີ້ເຮັດບຸນນີ້ ສາທຸ ສາທຸເນາະ ເທວະດາຍັງສາທຸຫັ້ນນະ. ໂອ້ ເສດຖີເນາະ ຢາກຮ້າຍເດ້ເສດຖີນີ້ ເຈົ້າຂອງເຮືອນຫັ້ນນະ. ສຸມມະນະເສດຖີຮ້າຍເທວະດາແລ້ວ. ສຸມມະນະເສດຖີນີ້ກໍເຮັດບຸນຄືກັນ ເຮັດບຸນຕະຫຼອດ ຖວາຍພະເຈົ້າພະສົງຫັ້ນນະ. ຊຸມເຈົ້າບໍ່ເຫັນບໍ່ ເຂົາເຮັດບຸນຫັ້ນນະ ຄືບໍ່ໃຫ້ສາທຸແດ່ນະ. ບັດອະນາພາລະເຮັດບຸນເທື່ອດຽວ ຄືສາທຸໃຫ້ລາວນະ. ໂອ້ ເສດຖີຢາກຮ້າຍເດ້ນີ້ ກໍເລີຍວ່າເສດຖີນີ້ຄິດຊິລໍ້ເອົາບຸນນຳລູກນ້ອງເດ້ ໃນຂ້າທາດນີ້ ໃນອະນາພາລະນີ້ ຢາກໄດ້ບຸນນຳລາວ ກໍເລີຍວ່າ ເອົ້າ ເອີ້ນລາວມານະ ອະນາພາລະ ມື້ນີ້ເຈົ້າເຮັດຫຍັງ? ລາວກໍບອກວ່າ ຂ້ານ້ອຍເຮັດບຸນໄດ້ໃສ່ບາດພະປັດເຈກະພຸດທະເຈົ້າ. ບຸນທີ່ເກີດຈາກນັ້ນນັ້ນ ເອົາໃຫ້ຂ້ອຍຊະ ຂ້ອຍຊິໃຫ້ເງິນເຈົ້າ 100 ກະຫາປະນະ 500 1000. ບໍ່ເອົາ ເພິ່ນນີ້ກໍໄດ້ເດ້. ຖ້າເປັນເຮົາ ເຮົາຊິເອົາບໍ່ນີ້? ຮະ ມັນທຸກມັນຍາກເນາະ. ເອົາຫັ້ນແຫຼະເນາະ. ມັນທຸກມັນຍາກເດ້. ແຕ່ວ່າບໍ່ແມ່ນເດ້ ອະນາພາລະຜູ້ນີ້ບໍ່ເອົາ ບໍ່ເອົາເງິນຫັ້ນນະ. ເສດຖີກໍຂໍແລ້ວຂໍອີກ ຈັ່ງໃດກໍບໍ່ໃຫ້. ກໍເລີຍວ່າ ເອົ້າ ຄັນແມ່ນເຈົ້າບໍ່ເອົາເງິນນີ້ ຂ້ອຍຊິຂໍສ່ວນບຸນນຳເຈົ້າຊະ ປັນບຸນໃຫ້ຂ້ອຍແດ່. ພໍຟັງແດ່ ເພິ່ນວ່າ ອະນາພາລະນີ້ພໍຟັງແດ່ ຄັນຂໍສ່ວນບຸນນະນະ. ແຕ່ຈັ່ງໃດກໍຊິຖາມພະປັດເຈກະພຸດທະເຈົ້າກ່ອນວ່າ ບຸນນີ້ມັນປັນກັນໄດ້ບໍ່ຫັ້ນນະ. ກໍເລີຍແລ່ນໄປຖາມພະປັດເຈກະພຸດທະເຈົ້າພຸ້ນແຫຼະ ຂ້າມຫ້ວຍຂ້າມທົ່ງຕາມຫຼັງແຫຼະ. ນິມົນທ່າແດ່ຂ້ານ້ອຍ ນິມົນທ່າແດ່ ອັນເສດຖີເຈົ້ານາຍຂ້ານ້ອຍນີ້ນະ ຕ້ອງການບຸນນຳຂ້ານ້ອຍນີ້ ເພິ່ນຂໍປັນບຸນນະ ມັນຊິປັນໄດ້ບໍ່ນະ ຂ້ອຍນີ້ ຂ້ານ້ອຍນີ້ຊິປັນບຸນໃຫ້ເພິ່ນໄດ້ບໍ່ນະ. ພະປັດເຈກະພຸດທະເຈົ້າກໍເລີຍອຸປະມາໃຫ້ລາວຟັງວ່າ ອຸປະມາຄ້າຍໆກັບວ່າເຈົ້ານີ້ມີທຽນດວງໜຶ່ງ ມີທຽນຢູ່ດວງໜຶ່ງ ແຕ່ຖ້າມີຄົນຫ້າຄົນ ຫົກຄົນ 10 ຄົນ ມາຂໍໄຕ້ທຽນນັ້ນ ມາຂໍໄຕ້ທຽນນຳເຈົ້ານີ້ ຖາມວ່າທຽນຂອງເຈົ້ານັ້ນມັນຍັງຈະຮຸ່ງຢູ່ບໍ່ເນາະ? ທຽນນະ ແນ່ນອນ ທຽນນະຄົງຈະຮຸ່ງຢູ່ ຄົງຍັງຈະບໍ່ດັບ ຍິ່ງຈະເພີ່ມແສງສະຫວ່າງຂຶ້ນຊັ້ນໃດ. ການທີ່ເຮົາແບ່ງບຸນໃຫ້ຄົນອື່ນນະນະ ບຸນມັນກໍຈະແຮ່ງເພີ່ມຫຼາຍໆຂຶ້ນ. ນີ້ກໍເປັນທີ່ມາເດ້ ທີ່ມາຂອງການປັນບຸນເດ້ ປັນບຸນໃຫ້ຄົນເປັນເດ້ ແມ່ນປັນບຸນຄົນຕາຍເດ້ ນີ້ນະ ທີ່ພະອາຈານໃຫຍ່ພາເຮົາ ປາສາທຸ ເຮັດບຸນແລ້ວກໍປັນກັນນະ ນີ້ມີຕົ້ນແບບມາຈັ່ງຊີ້ເດ້ ອັນນະພາລະນີ້ເປັນຕົ້ນແບບປັນບຸນໃຫ້ໝູ່ນະ. ກໍເລີຍວ່າ ໂອເຄ ໂອເຄ ຂ້ານ້ອຍວ່າ ສາທຸນະ ຮູ້ເລື່ອງແລ້ວຊະ ກໍເລີຍຟ້າວແລ່ນມາປັນບຸນໃຫ້ເສດຖີບາດ. ເອົ້າ ເສດຖີ ພະປັດເຈກະພຸດທະເຈົ້າວ່າ ບໍ່ມີບັນຫາ ຂ້ານ້ອຍຂໍປັນບຸນໃຫ້ເສດຖີເດີ. ເສດຖີກໍສາທຸ ສາທຸ ເອົາ ຂ້ອຍປັນບຸນໃຫ້ເຈົ້າເດີບາດນີ້. ເສດຖີກໍມອບເງິນໃຫ້ໂລດແລ້ວເນາະ. ບໍ່ ບໍ່ ບໍ່ເອົາເງິນ ບໍ່ເອົາເງິນ ຂ້ອຍນີ້ປັນບຸນໃຫ້ເຈົ້າດ້ວຍສັດທາ. ຄັນແມ່ນເຈົ້າປັນໃຫ້ຂ້ອຍສັດທາ ຂ້ອຍກໍຊິບູຊາເງິນເຈົ້ານີ້ ບູຊາຄຸນຂອງເຈົ້າດ້ວຍສັດທາຄືກັນນັ້ນນະ. ຕ່າງຄົນຕ່າງບູຊາກັນເນາະ. ປາກົດວ່າອັນນະພາລະນີ້ໄດ້ທຸກສິ່ງທຸກຢ່າງຈາກເຮືອນເສດຖີນະ. ເສດຖີກໍປົດລາວຈາກຄວາມເປັນທາດໃຫ້ເປັນໄທ. ຕໍ່ຈາກນີ້ໄປນີ້ເຈົ້າບໍ່ຕ້ອງມາເປັນທາດຮັບໃຊ້ຂ້ອຍແລ້ວ ເຈົ້າໄປໃຊ້ຊີວິດອິດສະຫຼະ ສິ່ງຫຍັງຂາດເຫຼືອຂ້ອຍເອົາໃຫ້ເຈົ້າ. ກໍເລີຍວ່າເລື່ອງລາວຂອງອັນນະພາລະນີ້ດັງໄປຮອດພະຫູພະລາຊາ. ພະລາຊາກໍເລີຍເອີ້ນເຂົ້າມາພະລາຊະວັງ ຖາມກົກປາຍສາເຫດ. ພະລາຊານີ້ກໍສັດທາເຫຼື້ອມໃສໃນບຸນຂອງລາວ ກໍເລີຍພະລາຊະທານຊັບໃຫ້ລາວອີກ. ປາກົດວ່າມອບເຖິງຕຳແໜ່ງເສດຖີໃຫ້ອັນນະພາລະນີ້. ອັນນະພາລະນີ້ໜຶ່ງໃນເສດຖີຂອງເມືອງນັ້ນ ປົດຈາກຄວາມເປັນທາດ ໄດ້ເປັນເສດຖີບາດນີ້. ເສດຖີເປັນສ່ຽວກັນໄດ໋ບາດນີ້ ກັບສຸມະນະເສດຖີນີ້ ສ່ຳກັນໄດ໋ ຈາກຂ້າທາດນີ້ ມາເປັນສ່ຽວກັນບາດນີ້. ສ່ຽວກັນກໍເຮັດບຸນແຫຼະບາດ ເຮັດບຸນນຳກັນ. ເຮັດຜູ້ສ່ຽວຜູ້ນີ້ເຮັດກໍເຊີນສ່ຽວຜູ້ນີ້ມາ ສ່ຽວຜູ້ນີ້ເຮັດກໍເຊີນສ່ຽວຜູ້ນີ້ມາ. ນີ້ ອັນນະພາລະນີ້ເຮັດບຸນ ເຫັນບຸນທັນຕາເດ້ເນາະ ອະຍຳຜາທັນຕານີ້ເນາະ. ເຮັດບຸນໃສ່ບາດເທື່ອດຽວເດ້ ເປັນເສດຖີທັນຕາເລີຍນີ້. ເປັນຕາເຮັດບໍ່ເຮົານີ້? ຮະ ເກີດບໍ່ທັນຍຸກພະອໍລະຫັນ. ຍຸກນີ້ພະອໍລະຫັນຫາຍາກ ເຮົາບໍ່ຮູ້ວ່າໃຜເປັນພະອໍລະຫັນຫັ້ນນະ. ແຕ່ວ່າເຮົາກໍເຮັດບຸນໄປຕາມຖານະ ແລະກໍອະຖານະ ບຳເພັນບາລະມີໄປແຫຼະເນາະ. ໄດ້ນ້ອຍກໍສະສົມໄປເນາະ ເຜື່ອວ່າຈັກມື້ຈັກມື້ເນາະ ບຸນເຮົາມັນເຕັມ. ເພິ່ນອຸປະມາໄວ້ວ່າ ຄ້າຍໆກັບຕຸ່ມນ້ຳເລີຍນະ ການສັ່ງສົມຄຸນງາມຄວາມດີ. ເຮົາເປີດຕຸ່ມນ້ຳໄວ້ກາງແຈ້ງນະ ຝົນຕົກລົງມາເທື່ອລະເມັດ ເທື່ອລະເມັດ ເທື່ອລະຢາດນະ 9 ມື້ 10 ມື້ ເດືອນໜຶ່ງ ປີໜຶ່ງ ມັນກໍຊິເຕັມຈັກມື້ເນາະ. ບຸນກຸສົນຄືກັນຫັ້ນແຫຼະ ເຮົາເຮັດໄປກັບພະປຸຖຸຊົນ ຈັກມື້ໜຶ່ງວັນໜຶ່ງເຮົາກໍຈະພໍ້ພະອະລິຍະຊົນເດ້ ຄືພະອະລິຍະເຈົ້າ. ຮອດມື້ນັ້ນເຮົາກໍຈັ່ງປາດຖະໜາຄືອັນນະພາລະນີ້ເນາະ ຂໍຄວາມວ່າບໍ່ມີ ຢ່າໄດ້ມີເນາະ. ຄັນພໍ້ພະຄານິໂລດ ຊຸມເຈົ້າຊິປາດຖະໜາແນວໃດນີ້? ຮະ ປາດຖະໜາຄວາມບໍ່ແກ່ບໍ່ເຈັບບໍ່ຕາຍບໍ? ຫຼືວ່າປາດຖະໜາລ່ຳລວຍເນາະ? ຕ້ອງປາດຖະໜາຄວາມພົ້ນທຸກຢ່າງດຽວ ສູງໆໄວ້ເລີຍເນາະ. ປາດຖະໜານະ ຄວາມປາດຖະໜາຕັ້ງໄວ້ນິບພານສູງໆໄວ້ເລີຍ. ສ່ວນມັນຈະໄປເຖິງບໍ່ໄປເຖິງນັ້ນ ບໍ່ແມ່ນບັນຫາ. ລາງວັນຂອງຜູ້ປາດຖະໜາສູງໆນີ້ ພົມສະຫວັນໄດ້ແນ່ນອນເນາະ. ຄ້າຍໆກັບເຮົາຈະໄປວຽງຈັນນີ້ແຫຼະ ເຮົາຕັ້ງເປົ້າວ່າເຮົາຈະໄປນະຄອນຫຼວງນີ້ນະ ໄປທາດຫຼວງນີ້ ອີໄລ ນາຂ່າ ໜອງສະນີ້ ເຮົາບໍ່ຕ້ອງປາດຖະໜາຊິຈະໄປດອກ ແຕ່ຈັ່ງໃດເດີນທາງມັນຕ້ອງຮອດແນ່ນອນເນາະ ອີໄລ ນາຂ່ານີ້ນະ ຮອດແນ່ນອນ ສະຫວັນເຮົາກໍຮອດແນ່ນອນນະ ສະຫວັນພູມນີ້ນະ ເຮົາຕັ້ງຄວາມປາດຖະໜາສູງໆ ນິບພານໄວ້ໂລດ ແຕ່ວ່າການໄດ້ໄປສະຫວັນນີ້ແນ່ນອນ ມັນເປັນທາງຜ່ານຢູ່ແລ້ວເນາະ ການສ້າງຄຸນງາມຄວາມດີໄປນິບພານນີ້ນະ ສະຫວັນມັນເປັນທາງຜ່ານຢູ່ແລ້ວ. ສະນັ້ນແລ້ວກະເລື່ອງລາວຂອງພະອະນຸລຸດທະນີ້ໜ້າສົນໃຈເນາະ ການເຮັດບຸນຂອງເພິ່ນໃດ ກໍບໍ່ໄດ້ແມ່ນຄົນລ່ຳຄົນລວຍອີ່ຫຍັງໃດ ອະນຸລຸດທະນີ້ເປັນຜູ້ໃດ? ເປັນຄົນຫາບຫຍ້າ ເປັນຄົນໃຊ້ເນາະ ຄົນໃຊ້ຄົນຫາບຫຍ້າຂອງເສດຖີ ກໍໄດ້ສ້າງຄຸນງາມຄວາມດີເລັກໆນ້ອຍໆນີ້ແຫຼະ ພະສຳມາສຳພຸດທະເຈົ້າຈຶ່ງຕັດພະຄາຖາຄາຖາໜຶ່ງວ່າ ຈະເຊ ມັດຕາ ສຸຂັງ ທີໂລ ສຳປັດສັງ ວິປຸລັງ ສຸຂັງ ບັນດິດຜູ້ສະຫຼາດນະ ເສຍສະຫຼະຄວາມສຸກເລັກໆນ້ອຍໆ ເພື່ອແລກຄວາມສຸກອັນຍິ່ງໃຫຍ່ໄພບູນ. ເຮັດແບບນີ້ແຫຼະ ເອົາຄວາມສຸກເລັກໆນ້ອຍໆນະ ຄວາມສຸກຈາກການມີເຂົ້າຕິບໜຶ່ງນະ ໃສ່ບາດພະເຈົ້າພະສົງ ແຕ່ວ່າມັນສົ່ງຜົນນະນະ ອັນນະພາລະນີ້ນະ ຈົນໄດ້ເປັນເສດຖີໃນຊາດນັ້ນ ແລະໄດ້ມາໃນຊາດປັດຈຸບັນກະໄດ້ເປັນເສດຖີຄືເກົ່າ ເກີດໃນລູກກະສັດເດ້ ໃນຕະກຸນກະສັດ ໃນຕະກຸນເສດຖີ ແລະກະໄດ້ບັນລຸພະອໍລະຫັນພ້ອມ ເອຕະທັກຂະ ດ້ານພິກສຸຜູ້ມີຕາທິບ ບຸນສົ່ງຜົນນີ້ຕັ້ງແຕ່ເບື້ອງຕົ້ນເລີຍ ຈົນໃນທີ່ສຸດກໍພົ້ນທຸກໄປຫັ້ນນະ. ສະນັ້ນແລ້ວຄວນເອົາເປັນຕົວຢ່າງເນາະ ບຸກຄົນນີ້ເປັນຕົວຢ່າງໄດ້ດີເດ້ ໃນການສ້າງຄຸນງາມຄວາມດີ ສ້າງຫຼາຍພົບຫຼາຍຊາດໄດ້ ເພິ່ນທ່ອງທ່ຽວໃນພົບນ້ອຍພົບໃຫຍ່ນີ້ນະ ກໍຊິຄືເຮົານີ້ແຫຼະ ເຮົາກໍສ້າງຕາມໄດ້ຕາມມີ ສ້າງຄຸນງາມຄວາມດີ ສ້າງມີຫຼາຍກໍໃຫ້ຫຼາຍ ມີຫຼາຍກໍທານຫຼາຍ ມີໜ້ອຍກໍທານໜ້ອຍ ບໍ່ມີກໍຍໍມືສາທຸເອົາ ມີໂອກາດໃຫ້ທານເຮົາກໍໃຫ້ທານ ມີໂອກາດຮັກສາສິນເຮົາກໍຮັກສາສິນ ມີໂອກາດຟັງທຳເຮົາກໍຟັງທຳ ມີໂອກາດຮຽນທຳມະເຮົາກໍຮຽນທຳມະ. ຈົບເລີຍເດ້ນີ້ເນາະນີ້ ປະລິເສດເກົ້າເລີຍເດ້ນີ້ ຈົບເລີຍເນາະ ຂີ້ຄຸຍຂີ້ໂມ້ຫຼາຍເດ້ບາດນີ້ເດ້ ຈົບຮອບໜຶ່ງເລີຍເດ້ ອະພິທຳມັນໄດ້ບາດນີ້ ຖາມຫຍັງ ບໍ່ຢ່າໄປຖາມໄດ້ ກໍບໍ່ຮູ້ເດ້ ລືມໄປເລີຍ. ກໍຮຽນເອົາບຸນ ຂ້ອຍບໍ່ໄດ້ຮຽນເອົາຄວາມຮູ້ ກໍໄດ້ຢູ່ຄວາມຮູ້ ຈັກຊິຈື່ບໍ່ຈື່ນະ ໃຫ້ຂ້ອຍຮຽນຮອບໃໝ່ກ່ອນນະ ເນາະ. ເອົາລະເນາະ ກໍຖືວ່າການໂອ້ລົມທຳມະສູ່ກັນຟັງ ເພື່ອເກີດບຸນເກີດກຸສົນ ເກີດດວງຕາເຫັນທຳເນາະ ກໍເຫັນວ່າສົມຄວນແກ່ເວລາ ກໍຂໍອະນຸໂມທະນານຳພໍ່ແມ່ຄູບາອາຈານ ພໍ່ຂາວແມ່ຂາວ ບຸນກຸສົນໃດທີ່ມັນເກີດຈາກຈິດຈາກໃຈທ່ານທັງຫຼາຍກໍນ້ອຍ ຫຼືວ່າອາດຕະມາກໍຂໍອະນຸໂມທະນາບຸນນຳ ບຸນກຸສົນໃດທີ່ມັນເກີດຈາກຈິດຈາກໃຈຂອງຂ້ານ້ອຍ ເກີດຈາກການສະແດງທຳ ໃຫ້ທຳມະເປັນທານ ກໍຂໍໃຫ້ຄູບາອາຈານ ພໍ່ຂາວແມ່ຂາວທຸກທ່ານທຸກຄົນຈົ່ງມີສ່ວນຮ່ວມ ຂໍໃຫ້ທ່ານທັງຫຼາຍຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ຈະເລີນດ້ວຍສິນດ້ວຍທຳ ໄດ້ບັນລຸມັກຜົນນິບພານດ້ວຍກັນ ຈົ່ງທຸກທ່ານທຸກຄົນດ້ວຍເທີ້ນ.